ເອົາ ສະບາຍດີແບບເກົ່າ ພໍ່ແມ່ພີ່ນ້ອງ. ມື້ນີ້ຍັງບໍ່ທັນເຂົ້າດົງເຂົ້າປ່າ ເນື່ອງຈາກວ່າພາຍຸຊິເຂົ້າ ກໍເລີຍພັກຜ່ອນມື້ນີ້. ຍັງໄດ້ອາຫານດີມື້ນີ້ກໍໄດ້. ນີ້ ຂໍໂທດຂໍອະໄພຫຼາຍ ຜູ້ໃດທີ່ບໍ່ກິນອັນເຂົ້າປຸ້ນ. ນີ້ ນ້ອງຫຼາຍໆຄົນກໍຖາມມາວ່າ ໝົດແລ້ວບໍ່ເຫັດລິນຈື່ນີ້? ກໍຍັງຢູ່ຄືເກົ່ານະ. ຖ້າຜູ້ໃດຢາກໄດ້ກໍມາຫາເຮົາ ເຮົາຊິໃຫ້ລ້າໆດອກ. ສຸດຍອດ. ນ້ຳມັນສັງເກດເນາະ ເຮົາຕົ້ມ ກິນຈອກໜຶ່ງນີ້ ມີໂລດ ບຶກບັກໂລດ. ຊິຂົມໆເນາະ ລົດຊາດມັນ ໂອ້ຍ ຄັກເລີຍ. ມີສົມຜັກນີ້ ຄຶດຢາກເນາະ. ພາຍຸຊິເຂົ້າ. ລົດຊາດມັນຂົມໆເນາະ. ຫຼາຍຄົນເຮັດໄດ້ກິນ ບໍ່ແມ່ນຕົ້ມກິນນ້ຳມັນ ຫຼືວ່າດອງເຫຼົ້າ ສຸດຍອດ. ບໍ່ໝົດພີ່ນ້ອງເອີຍ ກິນບໍ່ຈັກແຊບປານໃດ. ຊ່ວງເຂົ້າພັນສາລາພະເຈົ້າພີ່ນ້ອງ ຜູ້ໃດກໍງົດເຂົ້າດົງເຂົ້າປ່າ ປົກກະຕິເນາະ ທຸກສິ່ງທຸກຢ່າງກໍມະນຸດເຮົາຕັ້ງຂຶ້ນມາເອງ. ເມື່ອຍຍ່າງປ່າວານນີ້ໄປຫາເຫັດພີ່ນ້ອງ. ນີ້ເດ້ພີ່ນ້ອງ ຫຼາຍໆຄົນກໍຢາກໄດ້ນຳເຮົາວ່າ ສົ່ງໄດ້ບໍ່ ກໍໄດ້ຢູ່ດອກພີ່ນ້ອງ ແຕ່ມັນຊ່ວງມັນບໍ່ຫຼາຍປານໃດ ຍັງຫາເພີ່ມອີກ. ຕົ້ມຫຼືວ່າບອງ ເວລາເຮົາໄປບອງເຫຼົ້າ ເຮົາລົນໄຟກ່ອນ ໃຫ້ມັນຮ້ອນ ຈັ່ງດອງໄວ້ ບອງມື້ເຊົ້າມື້ແລງກິນໂລດພີ່ນ້ອງ ສຸດຍອດເພິ່ນ. ຢ່າງນີ້ ຜູ້ໃດທີ່ 2-3 ເດືອນ ອີຫຼ້າອີເຫຼືອໃສ່ ມັນຈະໄປກິນເບິ່ງ. ສັງເກດພີ່ນ້ອງ ຕັ້ງຄັກ ອັນນີ້ສຸກງົກ ສຸດຍອດເລີຍ. ເອົາໄປລອງເບິ່ງເດີພີ່ນ້ອງເດີ. ຖ້າຜູ້ໃດຢາກໄດ້ກໍແຊັດມາຫາເຮົາ ໂທຫາເຮົາກໍໄດ້ ໃຫ້ລ້າໆ ພີ່ນ້ອງ. ຖ້າຖືກໃຈ ຖ້າບໍ່ຖືກໃຈຂໍຊື້ດອກໜຶ່ງ ດອກໜຶ່ງ 10 ລ້ານກໍບໍ່ຂາຍ ຄັນຄົນບໍ່ຖືກໃຈ. ຄັນຄົນຖືກໃຈໃຫ້ລ້າໆ ໃຫ້ໝົດເລີຍ. ເອົາ ພີ່ນ້ອງ ຟັງເບິ່ງມື້ອື່ນມື້ຮື ຖ້າວ່າບໍ່ເຈັບບໍ່ໄຂ້ ພາຍຸບໍ່ເຂົ້າ ເຂົ້າດົງເຂົ້າປ່າແບບເກົ່າຫັ້ນແຫຼະ ຫາກິນແບບເກົ່າຫັ້ນແຫຼະ. ມື້ນີ້ພັກຜ່ອນມື້ນີ້.